ສະບາຍດີ, ມື້ນີ້ຈະມາແນະນຳວິທີການໃຊ້ AI ຂຽນສູດໃນ Excel ໃຫ້ເຮົາ. ຈະຂຽນສູດກໍໄດ້, ຈະໃຫ້ວິເຄາະຂໍ້ມູນກໍໄດ້ ຫຼືຈະໃຫ້ມັນຂຽນໂຄດ VBA ກໍໄດ້. AI ຕົວນີ້ຈະເປັນ AI add-in ເດ້, ມັນຈະຂຽນໃສ່ວ່າ ChatGPT for Excel. ຂໍ້ດີຂອງການໃຊ້ AI ທີ່ຢູ່ໃນ Excel ແທນການໃຊ້ AI ຢູ່ໃນແອັບ ຫຼືວ່າ browser ກໍຄືວ່າ ເວລາທີ່ເຮົາຂຽນລົງໄປນະ ມັນຈະຂຽນສູດໃຫ້ເຮົາເລີຍ. ເຊັ່ນ ໃນທີ່ນີ້ຂ້ອຍຈະຂຽນສູດວ່າ ໃຫ້ມັນຂຽນສູດໃສ່ຕຳແໜ່ງ S13 ວ່າເປັນວັນທີປັດຈຸບັນ. ໃນການຂຽນຈະໃສ່ເປັນພາສາໄທກໍໄດ້, ພາສາອັງກິດກໍໄດ້, ຂ້ອຍຈະໃສ່ເປັນພາສາອັງກິດ. ໃຊ້ຂຽນມົ້ວໆໄປ ມັນຫາຮູ້ AI ນະ. S13 ເດີ ວັນທີປັດຈຸບັນ. ເຂົາບອກວ່າໃຫ້ມັນຂຽນສູດໃຫ້ S13 ສະແດງວັນທີປັດຈຸບັນ. ຂ້ອຍກໍ Enter ລໍຖ້າທີ່ມັນກຳລັງປະມວນຜົນ ຕຶດໆໆ. ສັງເກດຫ້ອງໂຕສີຂຽວ, ຖ້າບໍ່ມີຫຍັງຜິດພາດ ມັນຈະຂຽນສູດອອກມາໃຫ້ເຮົາ. ແຕ່ບາງເທື່ອກໍນີ້ແຫຼະເດ້, ມັນບອກວ່າໄດ້, ມັນຂຽນສູດໃຫ້ແລ້ວ, ມັນກໍຂຽນສູດໃຫ້ແນວນີ້. ເປັນວັນທີ 11 ເດືອນ 5 2025 ແຕ່ວ່າຮູບແບບຂອງວັນທີ ເຮົາຍັງບໍ່ພໍໃຈ, ເຮົາຢາກໃຫ້ວັນທີຂຶ້ນກ່ອນ ແລ້ວຈຶ່ງເດືອນຈຶ່ງປີ, ເຮົາຂຽນບອກມັນອີກຮອບໜຶ່ງ. ແຕ່ເຮົາມາສັງເກດໃນທີ່ນີ້ ມັນຈະເປັນສູດເດ້, ນີ້ ມັນຈະເປັນສູດ today, ມັນຈະບໍ່ແມ່ນຂຽນພິມຕົວເລກໃສ່, ແຕ່ມັນຈະຂຽນສູດໃຫ້ວ່າ ຄັນຢາກໃຫ້ສະແດງວັນທີປັດຈຸບັນ, ມັນກໍຂຽນໃຫ້ວ່າໃຊ້ສູດ today. ນັ້ນໝາຍຄວາມວ່າຖ້າເຮົາຢາກໄດ້ຫຍັງ ເຮົາກໍສາມາດບອກມັນໄດ້. ຖ້າມີສູດ ມັນກໍຈະຂຽນສູດໃຫ້ເຮົາໂດຍກົງ, ແຕ່ຖ້າບໍ່ມີສູດ ມັນກໍຈະໄດ້ບອກເຮົາວ່າບໍ່ມີສູດຕົວນີ້. ມາ, ດຽວຂ້ອຍຂໍສັບຄືນຕົວນີ້ກ່ອນ. ຂ້ອຍຈະບອກໃຫ້ມັນ display day month year ແລ້ວກໍ Enter. ເທົ່ານີ້ກໍເປັນອັນສຳເລັດ, ເຫັນບໍ່? ມັນກໍສະຫຼັບຮູບມາໃຫ້ເຮົາຕາມທີ່ເຮົາບອກ. ດຽວຂ້ອຍຈະມາແນະນຳຕັ້ງແຕ່ວິທີການຕິດຕັ້ງ ແລະ ການເຂົ້າໃຊ້ງານ AI ຕົວນີ້ວ່າເຮັດແບບໃດ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ, ແຊ ຫຼື ຄອມເມັນກໍດີ, ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ, ກໍມາເລີ່ມກັນເລີຍ. ມາເລີ່ມຈາກການຕິດຕັ້ງກ່ອນເລີຍ. ຈະເປີດເປັນໄຟລ໌ Excel ໃໝ່ໆກໍໄດ້ ຫຼືຈະເປີດເປັນໄຟລ໌ເກົ່າຂຶ້ນມາກໍໄດ້. ໃນຕອນນີ້ຈະເຫັນວ່າໂຕ AI ຂ້ອຍຫາຍໄປແລ້ວແມ່ນບໍ່? ເພາະຂ້ອຍລົບຖິ້ມແລ້ວ, ຈະມາເຮັດໃໝ່ນຳກັນ. ໃຫ້ເຮົາໄປທີ່ໜ້າ Developer ໜ້ານີ້. ແທັບ Developer ເຄີຍເວົ້າໄປຫຼາຍເທື່ອແລ້ວເນາະ ວ່າຕ້ອງໄດ້ໄປເອົາອອກມາ. ແລ້ວມາທີ່ຄຳວ່າ Add-in ບ່ອນນີ້. ຄັນໃຜທີ່ຢາກຮູ້ວ່າວິທີເອົາແທັບຕົວນີ້ອອກມາເຮັດແນວໃດ ກໍຄລິກທີ່ລິງດ້ານເທິງກັບຄືນໄປເບິ່ງໄດ້. ມັນຈະມີຢູ່ຕົ້ນຄລິບເລີຍສຳລັບວິທີການເອົາແທັບຕົວນີ້ອອກມາ. ຕິກເຂົ້າໄປ ແລ້ວມາທີ່ຄຳວ່າ Store ບ່ອນນີ້ເດີ, ຕິກໃສ່ຄຳນີ້. ຕະກີ້ຫັ້ນມັນຈະເຂົ້າໄປໃນ My Add-in ໃຫ້ເຮົາມາຄລິກໃສ່ຄຳວ່າ Store ບ່ອນນີ້ກ່ອນ ແລ້ວພິມໃສ່ບ່ອນຄົ້ນຫານີ້ວ່າ Rosie AI ຄື R E ໂອ້ ບໍ່ແມ່ນ R O S I E ລະຫວ່າງ A I ແລ້ວກໍ Enter ເດ ຈະໄດ້ມາ. ພິມແບບນີ້ Rosie AI ແລ້ວໜ້າຕາຂອງ AI ກໍຈະເປັນແບບນີ້. ໃຫ້ເຮົາກົດໃສ່ປຸ່ມ Add ບ່ອນນີ້. ກົດ Add ເຂົ້າໄປເລີຍ. ມັນຈະຂຶ້ນຄຳນີ້ມາ, ກໍ ຄອນທິນິວໄປ ມັນມີລາຍເຊັນໃຫ້ເຮົາ. ເດ້ ເທົ່ານີ້ຊື່ໆ ສຳເລັດແລ້ວ. ມັນກໍຈະມີເອໄອຂຶ້ນມາໜ້ານີ້ ກົດໃສ່ຄຳວ່າ Start Rosie ຈະມີໜ້າຕ່າງຂຶ້ນມາທາງຂວາມືແບບນີ້. ເນື່ອງຈາກວ່າຂອງຂ້ອຍ ຂ້ອຍໄດ້ເຊື່ອມ ບໍ່ແມ່ນເຊື່ອມ ຂ້ອຍໄດ້ປ້ອນເມວເຂົ້າໄປແລ້ວ ມັນກໍເລີຍວ່າເຂົ້າມາໜ້ານີ້ເລີຍ. ແຕ່ຂອງຜູ້ທີ່ເຂົ້າມາໃໝ່ໆຫັ້ນ ມັນຈະໃຫ້ລັອກອິນກ່ອນໂດຍການໃສ່ເມວເຂົ້າໄປ. ເມື່ອເຮົາໃສ່ເມວເຂົ້າໄປແລ້ວ ມັນຈະສົ່ງອັນລະຫັດໄປທີ່ເມວຂອງເຮົາ ໃຫ້ເຮົາເອົາລະຫັດຕົວນັ້ນນະມາປ້ອນໃສ່ ແລ້ວກໍຈະເຂົ້າມາໄດ້ໃນນີ້ເລີຍ. ຂັ້ນຕອນຕົວນີ້ມັນກໍບໍ່ໄດ້ຍາກຫຍັງດອກ ມີແຕ່ວ່າເຮົາໃສ່ເມວເຂົ້າໄປ ຫຼືຈະລັອກອິນຜ່ານກູໂກ້ຂອງເຮົາກໍໄດ້. ມັນຈະມີໃຫ້ເຮົາເລືອກຢູ່ ຄ້າຍໆຄືເຮົາສະໝັກຂອງຕົວອື່ນຫັ້ນນະ. ແຕ່ອັນນີ້ຂອງຂ້ອຍເຂົ້າມາແລ້ວ ກໍເລີຍວ່າບໍ່ມີຕົວຢ່າງໃຫ້ເບິ່ງ. ເມື່ອເຮົາເຂົ້າມາແລ້ວ ມັນຈະມີໜ້າຕ່າງແບບນີ້ ຄື ລືມຄືນອີກຮອບໜຶ່ງເດີ ຈະເປັນການໃສ່ເມວ. ຖ້າວ່າຈື່ລະຫັດເມວໄດ້ ຖ້າບໍ່ຈື່ລະຫັດເມວ ເຈົ້າເບິ່ງຢູ່ໂທລະສັບເຈົ້າກໍໄດ້ ເມວຢູ່ໃນໂທລະສັບເຈົ້ານະ ໃສ່ເມວຕົວນັ້ນໃຫ້ມັນ ແລ້ວມັນຈະສົ່ງລະຫັດເຂົ້າໄປໃນຈີເມວໃນໂທລະສັບເຈົ້າ ແລ້ວເຈົ້າກໍເບິ່ງລະຫັດ. ຈຸດປະສົງມັນ ເຮົາຢາກໄດ້ລະຫັດຕົວນັ້ນນະ ມາປ້ອນໃສ່ ແລ້ວມັນຈະເຂົ້າມານີ້ເລີຍ. ຫຼັງຈາກເຂົ້າມານີ້ແລ້ວ ມັນກໍຈະມີຂໍ້ຄວາມທັກທາຍເຮົາ ແລ້ວກໍບອກວ່າຈະໃຫ້ມັນເຮັດຫຍັງ ໃຫ້ມັນຂຽນສູດບໍ່ ໃຫ້ມັນອານາໄລຂໍ້ຄວາມບໍ່ ແມ່ນຫຍັງກໍເວົ້າໄປ. ເຮົາມາເລີ່ມຂຽນເລີຍ. ໃນທີ່ນີ້ ວັນທີຂ້ອຍໄດ້ເຮັດໃຫ້ເບິ່ງແລ້ວເນາະ ມາເບິ່ງຕົວອື່ນອີກ. ຂ້ອຍຈະເອົາແນວຕ່າງໜ້ອຍໜຶ່ງເດີ. ຄືໃນທີ່ນີ້ຂ້ອຍຢາກໃຫ້ມັນສະແດງ drop down list ແບບເຮົາກົດແລ້ວມັນຈະມີລິສໃຫ້ເຮົາເລືອກນະ. ຂ້ອຍຢາກໃຫ້ມັນສ້າງ drop down list ໃຫ້ຂ້ອຍ ໂດຍການທີ່ວ່າ drop down list ຕົວນັ້ນມາດຶງເອົາຂໍ້ມູນຢູ່ຕົວນີ້. ຂຽນໄປ ຂຽນພາສາໄທກໍໄດ້ ພາສາອັງກິດກໍໄດ້ ແຕ່ຂ້ອຍຈະໃສ່ເປັນພາສາອັງກິດ ແລ້ວກໍຈະໃສ່ແບບມົວໆ ເພາະເວລາເຮົາມົວພາສາອັງກິດນະ ເອໄອມັນຈະເຂົ້າໃຈຢູ່ນະ ແຕ່ຖ້າພາສາໄທ ຢ້ານມັນຊິຜິດພ້ຽນ. ສ້າງ drop down list ທີ່ຊ່ອງເຊວ C16 ຄືໃຫ້ມັນສ້າງ drop down list ໃສ່ C16. ເຮົາເບິ່ງຈາກນີ້ ຄໍລັມ C ແລ້ວກໍແຖວ 16 ກໍຈະເປັນ C16 ເນາະ ໃຫ້ສ້າງ C16. Include data from sheet ຄືຊີດຕົວນີ້ ອັນນີ້ຄືຊີດລາຍການສິນຄ້າ. ຂ້ອຍປ່ຽນ ຄັນໃຜທີ່ບໍ່ໄດ້ປ່ຽນຊີດເປັນຊີດ 1 ຊີດ 2 ຊີດ 3 ກໍໃສ່ໄປ. ເຮົາເອົາເປັນຊີດຕົວນີ້ ໂອະ ຊີດຕົວນີ້ ເຊວ B3 ຮອດ B13 ໂວະ ຂ້ອຍຈະຂຽນແນວນີ້ ປະມານນີ້ ນີ້ ເຂົາບອກວ່າສ້າງ drop down list ຢູ່ທີ່ເຊວ C16 ໂດຍມີຂໍ້ມູນຈາກຊີດລາຍການສິນຄ້າທີ່ເຊວ B3 ຫາ B13 ຂຽນມົ້ວໆໄປ ແລ້ວລອງເອັນເຕີໄປ. ເພື່ອຄວາມແມ່ນຍຳ ຂ້ອຍຈະໃສ່ໄປວ່າ ຊີດໃບບິນ ແບບໃຫ້ມັນເປະອີກນະ ວ່າອັນຂຽນໃສ່ເຊວນີ້ໃນຊີດນີ້ ຂຽນໃສ່ຕົວນີ້ ຊີດໃບບິນ ເຊວ C16. ໂອເຄ ເອັນເຕີ ລໍຖ້າບາດນີ້. ຄືຂໍ້ເສຍຂອງຕົວນີ້ຄື ມັນຈະມີຈຳນວນຈຳກັດ 10 ເທື່ອ. ເຈົ້າສາມາດຖາມໄດ້ 10 ເທື່ອ ແລ້ວກໍຕ້ອງຫ່າງໄປ 4 ຊົ່ວໂມງ ເຈົ້າຈຶ່ງຈະຖາມໃໝ່ໄດ້ອີກ. ນັ້ນໝາຍຄວາມວ່າ ຕ້ອງໄດ້ຈຳກັດແທ້ໆວ່າເຮົາຊິຂຽນຫຍັງ, ແຕ່ຕອນຝຶກໃໝ່ໆ ໃຊ້ໄປໂລດ, ຝຶກຂຽນໆໄປໂລດ, ບັດເຂົ້າໃຈໄປແລ້ວ ເຮົາຈຶ່ງຈະມາແບບຊິໃຊ້ງານແທ້ໆນະ, ເຮົາຈຶ່ງມາຈຳກັດກໍໄດ້ເດ້. Alright ຮຽບຮ້ອຍ drop down list ຂ້ອຍໄດ້ແລ້ວ. ຕະກີ້ບໍ່ໄດ້ມີ drop down list ເດ້ ເຫັນບໍ່? ມັນສາມາດສ້າງ drop down list ໃຫ້ເຮົາໄດ້. ອັນນີ້ຄືຂໍ້ດີຂອງການໃຊ້ AI ຢູ່ໃນ Excel ເພາະມັນສ້າງໃຫ້ເຮົາເລີຍ. ຖ້າເຮົາໄປ search ຢູ່ໃນແອັບ ຫຼືວ່າຢູ່ໃນ Google Chrome ມັນກໍຈະບອກວິທີໃຫ້ເຮົາມາເຮັດອີກຮອບໜຶ່ງ, ແຕ່ອັນນີ້ມັນເຮັດໃຫ້ເລີຍ. ບາດນີ້ມາ ໄດ້ແລ້ວໂຕນີ້, ເຈົ້າຊິ copy ມາກໍໄດ້ນີ້, copy ມາເລີຍກໍໄດ້. ຄັນວ່າບໍ່ຢາກໃຫ້ເສຍ ເຂົາເອີ້ນວ່າບໍ່ຢາກໃຫ້ເສຍອັນໂກຕາ ເພາະໂກຕາ 10 ເທື່ອຕໍ່ 4 ຊົ່ວໂມງ ບໍ່ແມ່ນຕໍ່ 4 ຊົ່ວໂມງ 10 ເທື່ອ ແລ້ວກໍດີເລໄປ 4 ຊົ່ວໂມງ ຈຶ່ງຈະສາມາດສ້າງໄດ້. ສະນັ້ນ ໂຕນີ້ຂ້ອຍຊິບໍ່ບອກໃຫ້ມັນກັອບ ຂ້ອຍຊິ copy ລົງມາເອງ. ຄັນວ່າຢາກໃຫ້ມັນກັອບກໍໄດ້ ເຈົ້າກໍຂຽນໃສ່ໃຫ້ມັນ copy ຈາກເຊວ C16 ຮອດເຊວ C30 ມັນກໍຈະກັອບລົງມາໃຫ້ເຈົ້າ. ອັນນີ້ຂ້ອຍຈະກັອບເອງເລີຍ ແບບນີ້. ໃນສ່ວນຂອງການສ້າງ VLOOKUP ຍັງບໍ່ໄດ້ເທື່ອເດີ ເພາະວ່າການຂຽນສູດ VLOOKUP ແບບນີ້ນະ ອັນນີ້ຂ້ອຍຂຽນເອງເດີ. ການຂຽນສູດ VLOOKUP ຕົວນີ້ມັນຍັງມີຄວາມຊັບຊ້ອນສູງຢູ່. ຂ້ອຍລອງຂຽນແລ້ວວ່າໃຫ້ມັນດຶງຄ່າຈາກຊ່ອງນີ້ ໂອເຄ ດຽວນະ ອໍ ຮູ້ລະ ກິບ ບໍ່ແມ່ນກິບ ໃຫ້ມັນດຶງຄ່າຈາກຊ່ອງນີ້ ນີ້ ໃຫ້ດຶງລາຍການນີ້ໂດຍອີງຕາມລະຫັດສິນຄ້າຂອງຂ້ອຍຫັ້ນນະ ມັນດຶງໃຫ້ບໍ່ໄດ້. ມັນຍັງແບບ ໜ້າຈະເຮັດວຽກຊັບຊ້ອນບໍ່ໄດ້ ຫຼືວ່າບໍ່ແມ່ນວ່າຂ້ອຍຂຽນບໍ່ລະອຽດຈັ່ງໃດກໍບໍ່ແນ່ໃຈ ລອງໄປຫຼິ້ນເບິ່ງເດີ. ຂ້ອຍຈະເອົາໂຕທີ່ມັນຊອບໆ ໂຕທີ່ມັນຄິດໄລ່ງ່າຍ. ໂຕນີ້ດຶງ ໂຕລາຄາກໍດຶງຄືກັນແມ່ນບໍ່? ສະນັ້ນອັນນີ້ຂ້ອຍຈະຄີໃສ່ເອົາ ຈຳນວນ 16 ສົມມຸດ ແລ້ວຂ້ອຍຈະຂຽນສູດໃຫ້ມັນລວມຢູ່ນີ້ ໂດຍການເອົາຫ້ອງນີ້ຄູນຫ້ອງນີ້ກັບຂຽນລວມຢູ່ຫ້ອງນີ້. ນີ້ຂ້ອຍຈະບອກ ດຽວເຮົາມາເຮັດກັນ. ບອກວ່າ ທ້າຍ ອັນທີ່ຈິງບໍ່ໃສ່ທ້າຍກໍໄດ້ເດ້ ແຕ່ວ່າຂ້ອຍໃສ່ເພື່ອຄວາມແມ່ນຍຳຫັ້ນນະ. ບໍ່ຊັ້ນ ຄັນມັນບໍ່ຂຽນສູດໃຫ້ຂ້ອຍ ແລ້ວກໍຂ້ອຍກໍຕ້ອງມານັ່ງຖ້າໃຫ້ຮອດ 4 ຊົ່ວໂມງ ຈຶ່ງຈະມາອັດຄລິບໄດ້ອີກ. ທ້າຍ formula C16 ດຽວໆ ຈັກຫົວຄິດອີ່ຫຍັງບຸ ຕະກີ້ກໍບໍ່ຢາກຊິເວົ້າ ເວົ້າແລ້ວກໍອາຍຕົວເອງ. ໃຫ້ຂຽນສູດເຮັດວຽກແບບນີ້ on C16 display ຜົນ ຈັກຖືກບໍ່ຖືກ ຈາກ E16 ຄູນໃຫ້ F16 ຈະໃສ່ເປັນຄູນແບບນີ້ກໍໄດ້ ຫຼືຈະໃສ່ເປັນຄຳພາສາອັງກິດວ່າຄູນ multi ກໍໄດ້. ຂ້ອຍຈະໃສ່ແນວນີ້ເລີຍ ໃສ່ວ່າໃຫ້ຂຽນສູດ ໃສ່ G16 ສະແດງຜົນຄືເອົາຫ້ອງນີ້ຄູນຫ້ອງນີ້ ກໍ enter ໄປ. ຈົນ ໂຕ ບໍ່ແມ່ນ high error and high error ຄວາມໝາຍກໍຄືວ່າ ໃນນີ້ນີ້ຂ້ອຍຂຽນສູດ ແລ້ວຖ້າບໍ່ມີຕົວເລກນະ ມັນຈະຂຶ້ນເປັນຕົວພາສາອັງກິດ. ສະນັ້ນຂ້ອຍຕ້ອງໄດ້ຂຽນວ່າໃຫ້ມັນ hide error ພ້ອມ. ຖ້າຂ້ອຍໃສ່ hide error ມັນຈະເອົາສູດ if error ມາກຳກັບໄວ້ ບໍ່ໃຫ້ສະແດງຄຳ error. ແຕ່ຖ້າວ່າຂ້ອຍບໍ່ໃສ່ hide error ມັນກໍຈະມີແຕ່ເອົາສອງຫ້ອງນີ້ມາຄູນກັນຊື່ໆ. ແລ້ວຖ້າມັນປະມວນຜົນ ມັນບອກວ່າ Okay, I will create an error handle multi ຂຽນດົນແທ້. ເດ້ ເຫັນບໍ່ 80,000 16 ຄູນ 5 ໄດ້ 80. ແລ້ວໃນນີ້ຈະເຫັນວ່າສູດທີ່ມັນຂຽນມີຄຳວ່າ if error ເຂົ້າມານຳ. ປົກກະຕິບໍ່ຈຳເປັນຕ້ອງໃສ່ if error ແມ່ນບໍ່? ເຮົາເອົາແຕ່ E ຄູນ F ແລ້ວກໍແລ້ວ. ແຕ່ໃນທີ່ນີ້ ຫ້ອງນີ້ມັນເປັນສູດ ຖ້າຂ້ອຍເອົາ E ຄູນ F ນີ້ ຕົວນີ້ມັນເປັນຫ້ອງທີ່ຂ້ອຍອັນນັ້ນໄປລະ ຂ້ອຍເຄີຍຄີຂໍ້ມູນ ມັນກໍເລີຍເປັນແບບນີ້. ຖ້າຂ້ອຍ E ຄູນ F ລ້າໆ ແລ້ວຫ້ອງທີ່ບໍ່ມີຂໍ້ມູນມັນຈະຂຶ້ນແບບນີ້. ອໍ ຮູ້ລະ ເປັນຫຍັງຈຶ່ງບໍ່ນະ. ຖ້າຊ່ອງທີ່ເປັນສູດ ມັນຈະຂຶ້ນຕົວພາສາອັງກິດແບບນີ້ ຂ້ອຍກໍເລີຍບອກວ່າໃຫ້ hide error ໃຫ້ຂ້ອຍແດ່ ເພາະຖ້າລາວ hide error ໃຫ້ຂ້ອຍ ຖ້າລາວວ່າຊັ້ນ ຖ້າ AI hide error ມັນຈະເປັນແບບນີ້ ນີ້ ມັນຈະຫາຍໄປເລີຍ. ອັນນີ້ເປັນເຫດຜົນທີ່ວ່າຂ້ອຍໃສ່ hide error ໃຫ້ຂ້ອຍແດ່. ຄັນໃຜທີ່ເປັນຕາລາງປົກກະຕິບໍ່ໄດ້ມີສູດ ມີຕົວເລກກໍຄູນ ບໍ່ມີຕົວເລກມັນກໍບໍ່ຄູນ ບໍ່ມີຫຍັງເລີຍ ບໍ່ໃສ່ hide error ກໍໄດ້. ອັນນີ້ຄືຕົວຢ່າງແບບເບສິກ ເບສິກ ໃຫ້ມັນລວມ Type formula on C 31 display result from sum above ຄືຂ້ອຍໃຫ້ມັນຂຽນສູດໃສ່ຫ້ອງ G 31 ໃຫ້ສະແດງຜົນການບວກຈາກດ້ານເທິງ ກໍ enter ໄປ. ລໍຖ້າບາດນີ້ ລໍຖ້າການຂຽນສູດຂອງ ອັນນີ້ເປັນຕົວຢ່າງ ອາດຈະຮູ້ສຶກວ່າມັນງ່າຍໆ ເປັນຫຍັງຕ້ອງເອົາມາເຮັດຕົວຢ່າງບໍ່? ໃຊ້ໃຫ້ເບິ່ງຊື່ໆ ຄັນຢາກໃຫ້ມັນເຮັດຫຍັງກໍລອງເອົາໄປຫຼິ້ນເບິ່ງ. ລໍຖ້າ ດີ ຮຽບຮ້ອຍ. ມັນບອກວ່າມັນ sum G 16 ຫາ G 30 G 16 ກໍຄືຫ້ອງນີ້ ຮອດ G 30 ກໍຄືຫ້ອງນີ້ ເປັນການ sum ທັງໝົດ. ກໍປະມານນີ້ສຳລັບການນຳໃຊ້ AI ໃນ Excel ຂຽນສູດໃຫ້ເຮົາໂດຍກົງ ຫຼືຈະໃຫ້ມັນວິເຄາະຂໍ້ມູນກໍໄດ້. ຂ້ອຍບໍ່ແນ່ໃຈວ່າຂ້ອຍໃຊ້ໂກຕ້າໄປເທົ່າໃດແລ້ວ. ດຽວຈະລອງວິເຄາະຂໍ້ມູນໃຫ້ເບິ່ງ. ໃນສ່ວນຂອງການວິເຄາະຂໍ້ມູນ ຂ້ອຍຈະໃຊ້ເປັນຂໍ້ມູນຕົວນີ້ ແລ້ວກໍເປີດ Start Row 4 ຂຶ້ນມາຄືເກົ່າ. ມັນຈະມີຂໍ້ມູນເກົ່າຂອງຂ້ອຍທີ່ຂ້ອຍຂຽນໄປກີ້ນີ້ ມັນຈະລັນທົບທວນຂໍ້ມູນເກົ່າທີ່ຂ້ອຍຂຽນໄປກີ້ນີ້ກ່ອນ. ໃນນີ້ ຂ້ອຍຈະຍົກຕົວຢ່າງອັນທີໜຶ່ງ ຄືການໃຫ້ມັນສ້າງກຣາຟຍິງຊາຍໃຫ້ຂ້ອຍ ແລ້ວກໍຈະມີ ເອົາຕົວນີ້ກ່ອນ ໃຫ້ມັນສ້າງກຣາຟຍິງຊາຍໃຫ້ຂ້ອຍ ຫຼືຈະບອກມັນເລີຍກໍໄດ້. Create ອີ່ຫຍັງ ກຣາຟ ແມ່ນບໍ່? Chart ກຣາຟ chart from column C ຕິງ enter ໄປລະ. ລໍຖ້າ ມັນຈະສ້າງ chart ໃຫ້ເຮົາໄດ້ບໍ່? ແມ່ນຕົວະ ຊື່ chart ຕົວະ. ແມ່ນຊື່ chart ແທ້. Alright, I create sheet ນີ້ ເຫັນບໍ່? ມັນບໍ່ໄດ້ຂຽນສູດຢ່າງດຽວ ມັນສ້າງ sheet ໃຫ້ເຮົາພ້ອມ. ນີ້ມັນບອກວ່າມັນຈະສ້າງ sheet, pivot table, summarize Count of If ມາໃຫ້ເຮົາໃນຄໍລັມ 4 ຊີດທີ 4 ນີ້ ຊີດນີ້ ຄໍລັມ 4 ຊີດທີ 4 ແລ້ວມັນກໍບອກໃຫ້ເຮົາຂຽນຂໍ້ມູນ ນີ້ຄໍລັມທີ່ມັນສ້າງຂຶ້ນມາໃຫ້ເຮົາ ຄືມັນກໍເອົາເຂົ້າ pivot ຄືກັນນີ້ແຫຼະ ແລ້ວມັນກໍບອກມາວ່າ ຜູ້ຊາຍມີທັງໝົດ 86 ຄົນ ຜູ້ຍິງທັງໝົດ 18 ຄົນ ລວມທັງໝົດກໍເປັນ 100 ແລ້ວຕົວນີ້ກໍເປັນກຣາຟທີ່ມັນສ້າງຂຶ້ນມາໃຫ້ເຮົາ. ເປັນແນວໃດ? ເລີດບໍ່? ເລີດບໍ່? ການໃຊ້ AI ຂຽນສູດວິເຄາະກຣາຟໃຫ້ເຮົານີ້. ເທົ່ານີ້ກໍເປັນອັນສຳເລັດ. ເຮົາກໍເອົາມາຕົບແຕ່ງເອົານູ່ນນີ້ນັ້ນກໍໄດ້ ຫຼື ບໍ່ຮູ້ຊິໃຫ້ມັນເຮັດຫຍັງລະ ຂ້ອຍຊິບອກໃຫ້ມັນວິເຄາະຂໍ້ມູນຕົວນີ້ແລ້ວກໍແລ້ວ. ຂ້ອຍຈະຂຽນແຕ່ວ່າໃຫ້ມັນ analyze ຂໍ້ມູນແລ້ວກໍແລ້ວ ວິເຄາະຂໍ້ມູນໃຫ້ຂ້ອຍແດ່ ບໍ່ຮູ້ຊິຍົກຕົວຢ່າງຫຍັງລະ ຂຽນໄປຫຼິ້ນໆ. ວິເຄາະຂໍ້ມູນໃຫ້ແດ່ ຖ້າເບິ່ງວ່າມັນຈະວິເຄາະມາແນວໃດ. ລໍຖ້າ ຂ້ອຍວ່າຂ້ອຍໃຊ້ກາຍ 10 ເທື່ອແລ້ວເດ້ ຫຼືວ່າຈະເປັນ 10 ເທື່ອຕໍ່ໄຟລ໌ບໍ? ອັນນີ້ບໍ່ແນ່ໃຈຄືກັນ ເພາະວ່າຫາຊິມາລອງໃຊ້ເພື່ອທີ່ຈະເຮັດຄລິບຊື່ໆ ໂຫຼດມາດົນແລ້ວ ຄືຕິດຕັ້ງມາດົນແລ້ວ ແຕ່ບໍ່ເຄີຍນຳໃຊ້ຫັ້ນນະ ຫາຊິລອງມານຳໃຊ້. ຕອນນັ້ນນຳໃຊ້ເພື່ອຈະເຮັດຄລິບ ແຕ່ວ່າມັນເຕັມແລ້ວ ມັນຂຽນໃສ່ວ່າເກີນກຳນົດແລ້ວ. ລອງໄປຫຼິ້ນເບິ່ງໄດ້ເດີ ເດ້ ມັນວິເຄາະມາໃຫ້ ຄໍລັມ ປຶບ ກໍໂຕດຽວກັນ ກໍບໍ່ມີຫຍັງເພີ່ມເນາະ. ລອງໄປຫຼິ້ນເບິ່ງ ຂ້ອຍຄິດຕົວຢ່າງບໍ່ອອກແລ້ວວ່າຊິເຮັດຫຍັງ. ລອງຂຽນຈາກພາສາອັງກິດ ພາສາໄທກໍໄດ້ ມັນເຮັດໃຫ້ໄດ້. ຄັນໃຜທີ່ ຄືຕົວນີ້ເຮົາຈະເຫັນວ່າຕອນຂ້ອຍພິມມັນຈະບໍ່ມີອັນ ເຂົາເອີ້ນວ່າ text error ຂຶ້ນມາ ແບບມັນຈະບໍ່ມີໂຕອັນ ເຂົາເອີ້ນວ່າຈັ່ງໃດວະ ຄືເວລາເຮົາພິມອະ ມັນຈະມີໂຕແນະນຳເຮົາຂຶ້ນມານະ ມັນຈະບໍ່ມີແນວນັ້ນແມ່ນບໍ່? ຄັນໃຜທີ່ຢ້ານພິມຜິດພິມຖືກ ກໍອາດຈະພິມຢູ່ນອກ ແລ້ວກໍຄ່ອຍ copy ມາລົງກໍໄດ້ຄືກັນ ຫຼືວ່າຈະພິມແລ້ວກໍໄປເຂົ້າ Google ແປມາພິມລົງກໍໄດ້ຄືກັນ. AI ມັນຊອກຫາໃຫ້ເຮົາໄດ້ລະ. ກໍປະມານນີ້ສຳລັບ AI ໃນສ່ວນຂອງໂຕທີ່ເປັນ add-in ຕິດຕັ້ງຢູ່ໃນ Excel ໂດຍກົງ. ດຽວຂ້ອຍຊິແນະນຳອີກໂຕໜຶ່ງ ເປັນໂຕທີ່ໃຊ້ຢູ່ໃນ browser ກໍໄດ້ ຫຼືຈະຕິດຕັ້ງຢູ່ໃນໂທລະສັບກໍໄດ້, ແຕ່ຂ້ອຍຈະແນະນຳຢູ່ໃນ browser ເດີ ໃຫ້ນຳໃຊ້ວ່າເວລາເຮົາຕ້ອງການຈະນຳໃຊ້ຂຽນໂຄດອີ່ຫຍັງຫັ້ນ ເຮົາສາມາດໄປໃຊ້ໂຕນັ້ນໄດ້ ເພາະໂຕນັ້ນຫັ້ນມັນຈະບໍ່ໄດ້ຈຳກັດ ບໍ່ໄດ້ຈຳກັດຄືໂຕນີ້ ໂຕນີ້ມັນຈະຈຳກັດເດ້. ແຕ່ຄືຂ້ອຍເວົ້າໄປກີ້ນີ້ແລ້ວ ມັນຈະມີຄວາມສະດວກສະບາຍຕ່າງກັນ ບ່ອນທີ່ວ່າອັນນີ້ມັນຈະຂຽນໃຫ້ເຮົາເລີຍ ສ້າງໃຫ້ເຮົາເລີຍ ໃນຂະນະທີ່ໂຕນັ້ນເຮົາຕ້ອງເບິ່ງ ແລ້ວກໍເອົາມາສ້າງເອງອີກຮອບໜຶ່ງ. ລືມໄປໂຕໜຶ່ງ ວິເຄາະຂໍ້ມູນໄປແລ້ວເນາະ ຂຽນສູດໄປແລ້ວ ຍັງຂຽນໂຄດ VBA. ຂ້ອຍຈະເອົາແບບໂຄດພື້ນຖານເລີຍເດີ. ເປີດໂຕນີ້ຂຶ້ນມາ ຂ້ອຍຈະບອກວ່າໃຫ້ສ້າງປຸ່ມຂຶ້ນມາ ແລ້ວໃຫ້ກົດສ້າງຄຳວ່າ Hello World ຂຶ້ນມາໃຫ້ຂ້ອຍ. ເບິ່ງດູວ່າໂຕນີ້ນີ້ມັນຊິສ້າງໃຫ້ຂ້ອຍພ້ອມບໍ່. ເດ້ ຮຽບຮ້ອຍ Limited ແປວ່າມັນນັບຮວມກັນ Limited 10 message ຮຽບຮ້ອຍ. ຕົວຢ່າງຂຽນບໍ່ໄດ້ແລ້ວ End game. ກໍລອງຂຽນເບິ່ງ ໃສ່ເປັນວ່າໃຫ້ມັນສ້າງປຸ່ມຂຶ້ນມາ ແລ້ວກໍໃຫ້ມັນຂຽນໂຄດ VBA ໃຫ້ເຮົາພ້ອມ. ຈາກທີ່ຂ້ອຍລອງມື້ວານຫັ້ນນະ ມັນຊິບອກຂັ້ນຕອນມາໃຫ້ເຮົາເຮັດ ແລ້ວເຮົາກໍມີແຕ່ອ່ານເຮັດຕາມຂັ້ນຕອນທີ່ມັນບອກ ຈາກນັ້ນກໍກັອບໂຄດໄປລົງ ໄປວາງຕາມທີ່ມັນບອກຊື່ໆ. ແຕ່ເຮົາກໍສາມາດທີ່ຈະຂຽນບອກມັນຕໍ່ກໍໄດ້ວ່າ ສ້າງໃຫ້ຂ້ອຍແດ່ ຈັ່ງຊັ້ນຈັ່ງຊີ້ ມັນກໍອາດຈະສ້າງຂຶ້ນໃຫ້ເຮົາກໍໄດ້. ເພາະວ່າມື້ວານຂ້ອຍເຮັດຮອດບ່ອນນີ້ ແລ້ວມັນກໍ limited ແນວນີ້ແຫຼະ ຄືມັນໝົດແລ້ວຫັ້ນນະ ຂ້ອຍກໍເລີຍວ່າໂຈະຢູ່ສ່ຳຫັ້ນ ບໍ່ໄດ້ໄປຕໍ່. ຄັນໃຜທີ່ຕິດຕັ້ງແລ້ວ ລອງຫຼິ້ນເບິ່ງ ຂຽນໃຫ້ມັນສ້າງປຸ່ມຂຶ້ນມາ ແລ້ວຖ້າວ່າມັນແນະນຳມາວ່າສ້າງແບບນີ້ແບບນີ້ ກໍອາດຈະຂຽນບອກຕໍ່ວ່າສ້າງໃຫ້ຂ້ອຍແດ່ ແລ້ວມັນກໍອາດຈະສ້າງຕໍ່ໃຫ້ເຮົາກໍໄດ້. ມາ ໄປຕໍ່ທີ່ ChatGPT ຂອງເຮົາ. ເຂົ້າມາທີ່ເວັບບຣາວເຊີຂອງເຮົາແບບນີ້ ພິມເຂົ້າໄປ ChatGPT ຈະໃຊ້ຕົວນີ້ກໍໄດ້ ຈະໃຊ້ເປັນ Gemini ກໍໄດ້. ຖ້າໃນສ່ວນຂອງສາກົນຫັ້ນນະ ຂ້ອຍຈະໃຊ້ເປັນ ChatGPT. Gemini ຫັ້ນ ຄືເທົ່າທີ່ລອງໃຊ້ເບິ່ງແລ້ວ ມັນແປງຫຼາຍກວ່າຕົວນີ້ ໂຄດທີ່ມັນໃຫ້ມາຫັ້ນນະ. ຈາກທີ່ລອງໄປຫຼິ້ນເບິ່ງນະ ໂຄດຕົວນັ້ນທີ່ມັນໃຫ້ມາ ມັນຈະໄດ້ແປງໜັກກວ່າຕົວນີ້. ຕົວນີ້ເກືອບວ່າບໍ່ໄດ້ແປງນະ ມີແຕ່ແປງໃຫ້ເຂົ້າກັບໂຄດຂອງເຮົາໜ້ອຍໜຶ່ງຊື່ໆ ເຊິ່ງຈະຕ່າງກັບ Gemini ຫຼາຍເຕີບ. ຖ້າໃຫ້ຂ້ອຍແນະນຳເລີຍ ເພາະວ່າໃຊ້ຕົວນີ້ຈະເວີກກວ່າ. ແຕ່ຖ້າເປັນຂໍ້ມູນປະເພດອື່ນ ອັນນັ້ນກໍຄົນລະສ່ວນກັນເດີ. ຂ້ອຍເວົ້າສະເພາະໂຕຂຽນໂຄດນີ້. Enter ໄປ. ລໍຖ້າ ເລື່ອນ ແລ້ວມາຕົວນີ້ ChatGPT ຄລິກເຂົ້າໄປ. ອັນນີ້ ຖ້າເຮົາຄລິກເຂົ້າມາແລ້ວນະ ແລ້ວຍັງບໍ່ໄດ້ລັອກອິນ ຕົວນີ້ໜ້າທີ່ຍັງບໍ່ໄດ້ລັອກອິນ ອັນນີ້ຂ້ອຍລັອກອິນໄປແລ້ວ. ຖ້າຍັງບໍ່ໄດ້ລັອກອິນ ມັນຈະໃຫ້ເຮົາໃຊ້ງານຢູ່ ແຕ່ໃນການໃຊ້ງານນັ້ນມັນຈະຈຳກັດ ແລ້ວມັນກໍຈະບໍ່ມີບັນທຶກແບບນີ້ໃຫ້. ມັນຈະຈຳກັດໃຫ້ເຮົາຕ້ອງລັອກອິນກ່ອນ ມັນຈຶ່ງຈະບໍ່ຈຳກັດ. ແລ້ວຫຼັງຈາກນັ້ນມັນກໍຈະບັນທຶກການຊອກຫາຂອງເຮົາໄວ້. ກໍແລ້ວແຕ່ຄວາມສະດວກຂອງແຕ່ລະຄົນເນາະ. ລັອກອິນກໍບໍ່ໄດ້ມີຫຍັງຍາກ ມີແຕ່ເຂົ້າເມວກໍໄດ້ ຈະເຂົ້າຜ່ານ Gmail ຂອງເຮົາເລີຍກໍໄດ້ ຫຼືເຂົ້າຜ່ານອັນໂຕອື່ນໆກໍໄດ້ ມັນຈະມີໃຫ້ເລືອກດອກ. ຄືກັບເວລາເຮົາສະໝັກແອັບຕ່າງໆນະ ມັນຈະມີໃຫ້ເລືອກ. ອັນນີ້ເປັນໂຕທີ່ຂ້ອຍຊອກ ຄືກຳລັງເຮັດຊ່ອງກ່ຽວກັບການເລົ່ານິທານ. ເຮົາກໍພິມໃສ່ຕົວນີ້ ພາສາອັງກິດກໍໄດ້ ພາສາໄທກໍໄດ້. ຄືຕະກີ້ເຮົາເບິ່ງ ມັນບອກວ່າ ChatGPT in Excel ແມ່ນບໍ່? ແຕ່ວ່າອັນນີ້ເປັນ ChatGPT ຄືກັນ ແຕ່ຢູ່ໃນບຣາວເຊີ. ໃຫ້ຖາມຫຍັງລະ? Create ບໍ່ແມ່ນ create ຫຍັງວະ? ຂຽນສູດ. VBA code for save new file automatic when print ຄືຂ້ອຍຈື່ໄດ້ວ່າມີຄົນຖາມຂ້ອຍກ່ຽວກັບການຂຽນໂຄດຕົວນີ້ ຂ້ອຍກໍເລີຍຂຽນຕົວນີ້ໃສ່ໄປເລີຍ. ທ້າຍ VBA code ສຳລັບ save file ແຍກ save new file save as save as new file new file ໂອເຄ enter. ຖ້າຄົນທີ່ຂຽນດຸໆ ໜ້າຈະຄ່ອງເລື່ອງການຂຽນຖາມ ແຕ່ວ່າຂ້ອຍບໍ່ໄດ້ອັນນັ້ນ ກໍໃສ່ມົ້ວໆໄປກ່ອນ. ມັນກໍຈະຂຶ້ນມາໃຫ້ເຮົາວ່າ ນີ້ຄືຕາມໂຄດທີ່ມັນໃຫ້ມາ. ກໍ step to complete ເປີດ Excel ຂ້ອຍເປີດ Excel ຂຶ້ນມາແລ້ວ ປິດຕົວນີ້ໄປກ່ອນ. ແລ້ວມັນກໍບອກວ່າໃຫ້ກົດປຸ່ມ Alternate F11 ເພື່ອເປີດໜ້າ VBA Editor ຫຼືຈະແມ່ນການໄປ Developer ແລ້ວກໍມາທີ່ Visual Basic ເນີ້ຍ. ແຕ່ວ່າເຮົາຈະລອງເຮັດຕາມນັ້ນ ກົດປຸ່ມ Alternate ກັບ F11 ເດ້ ເປີດໜ້ານີ້ຄືກັນ. ອັນນີ້ຂ້ອຍຍັງບໍ່ໄດ້ເຊບເທື່ອເນາະ. ແລ້ວຕໍ່ມາມັນບອກວ່າແມ່ນຫຍັງ? ຢູ່ໃນ this workbook section paste the following code ຄວາມໝາຍຄືວ່າໃນສ່ວນຂອງ ອັນນີ້ຈະເປັນສະເຕັບມັນບອກມາເນາະ ເຮົາເຮັດຕາມສະເຕັບທີສາມ this workbook ກໍຊອກຫາ this workbook. ອັນນີ້ສັງເກດຊື່ຕົວນີ້ ຄືຂ້ອຍເຄີຍຂຽນໂຄດຕົວນີ້ຜ່ານມາແລ້ວ ຂ້ອຍກໍເລີຍວ່າເຂົ້າໃຈ ເວລາເຫັນ ChatGPT ບອກມານະ ຂ້ອຍກໍເລີຍເຂົ້າໃຈ. ແຕ່ຖ້າໃຜທີ່ຍັງບໍ່ເຄີຍຂຽນ ອາດຈະຮູ້ສຶກງົງໆໜ້ອຍໜຶ່ງເນາະ. ນີ້ ອັນນີ້ເປັນຊື່ໄຟລ໌ໂຕນີ້ຂອງຂ້ອຍ ແລ້ວ this workbook ກໍຈະຢູ່ນີ້ ຄຳທີ່ມັນບອກໃຫ້ໄປເຊາະຫານະ ກໍດັບເບິນຄລິກເຂົ້າໄປ ເປັນໜ້າເປົ່າແບບນີ້ແມ່ນບໍ່? ເລື່ອນລົງມາ ມັນບອກວ່າໃຫ້ເຮົາກັອບປີ້ໂຄດໂຕນີ້ໄປລົງເດ້ ໂຄດທີ່ມັນຂຽນໃຫ້ເຮົາ. ມັນຈະມີປຸ່ມຢູ່ນີ້ເນາະ ມີປຸ່ມກັອບປີ້ ມີປຸ່ມອີດິດ. ຄັນໃຜຈະອີດິດກ່ອນ ແລ້ວຄ່ອຍກັອບປີ້ໄປລົງກໍໄດ້ ຂ້ອຍກັອບປີ້ເລີຍ ກັອບປີ້ ແລະ ຄອນໂທຣ V ຫຼືວ່າຄລິກຂວາ ພາສກໍໄດ້. ນີ້ໄດ້ໂຄດມາແລ້ວ ແຕ່ວ່າບໍ່ແນ່ໃຈວ່າເຮັດວຽກໄດ້ຫຼືບໍ່ໄດ້. ໃນທີ່ນີ້ມັນບອກວ່າ Note it won't interrupt the normal print process ມັນຈະບໍ່ໄປລົບກວນການປຣິນ. File will save in folder save on print inside the you can change the folder path. ຄວາມໝາຍຄືວ່າ ມັນຈະເຊບຢູ່ໃນໄຟລ໌ ສົມມຸດວ່າໄຟລ໌ໂຕນີ້ຂ້ອຍເຊບຢູ່ໃສຫັ້ນນະ ມັນຈະໄປເຊບຢູ່ຕຳແໜ່ງດຽວກັບໄຟລ໌ໂຕນີ້ທີ່ຂ້ອຍເຊບ. ເຮົາສາມາດປ່ຽນໄດ້ວ່າຈະແຍກໃຫ້ມັນໄປເຊບບ່ອນອື່ນກໍໄດ້ບໍ່. ສົມມຸດວ່າອັນນີ້ຂ້ອຍເຊບຢູ່ໜ້າເດັສທັອບ ມັນກໍຈະໄປເຊບຢູ່ໜ້າເດັສທັອບໃຫ້ຂ້ອຍນະ. ຄັນຂ້ອຍບໍ່ຢາກເຊບໜ້າເດັສທັອບ ຈະປ່ຽນໄປເຊບຢູ່ຊ່ອງ D ຂ້ອຍກໍປ່ຽນຢູ່ໃນໂຄດເອົາ ກໍໃຫ້ໄປປ່ຽນຢູ່ໃນໂຄດເອົາວ່າໄປເຊບຢູ່ຊ່ອງ D. ໂຕທີສາມ ມັນບອກວ່າ ປ່ຽນຢູ່ບ່ອນ folder path ໄປເປັນ path ທີ່ເຮົາຕ້ອງການ. Folder path ຫຼືວ່າຄຳສັ່ງ path ແມ່ນສ່ວນທີ່ໂຟນເດີເກັບຫັ້ນນະ. ເຂົາເອີ້ນອີ່ຫຍັງ? ເອີ້ນວ່າ URL ກໍໄດ້ ໂທລະສັບນີ້ກໍໄດ້. ຄືມັນຈະເປັນທີ່ຢູ່ຫັ້ນນະ ທີ່ຢູ່ຂອງໂຟນເດີຫັ້ນນະ. ນັ້ນລະ. ໝາຍຄວາມວ່າໃນທີ່ນີ້ເຈົ້າຕ້ອງມານັ່ງໄລ່ໂຄດຄືນ ຖ້າເຈົ້າຈະປ່ຽນ. ເຮົາມາເບິ່ງ ເລີ່ມຕົ້ນກໍຈະເປັນການປະກາດຊື່ທົ່ວໄປ ເປັນການເກັບຂໍ້ມູນ ເຮົາກໍຜ່ານໄປ. ໂຕໄມ້ຂຽວນີ້ມັນຈະບອກວ່າໂຄດໂຕນີ້ເອົາໄວ້ໃຊ້ເຮັດຫຍັງ. ອັນນີ້ມັນບອກວ່າ set your teacher folder path here ຄືເຈົ້າຊິເກັບອັນໂຟນເດີໄວ້ໃສຫັ້ນນະ ຢູ່ບ່ອນນີ້. ໃນນີ້ມັນບອກວ່າ folder path ຄືຕົວແປທີ່ມັນປະກາດຂຶ້ນມາວ່າ this workbook ກໍຄື workbook ທີ່ຂ້ອຍເປີດ dot path save on print ຊື່ຂອງໂຟນເດີຫັ້ນ save on print. ຄັນເຈົ້າບໍ່ຢາກໄດ້ໂຕນີ້ ເຈົ້າກໍປ່ຽນຊື່ ເປັນຊື່ນີ້ກໍໄດ້. ຕໍ່ມາມັນບອກວ່າ create the folder ວັກນີ້ເປັນວັກ create folder ມັນຈະສ້າງໂຟນເດີ ຖ້າວ່າໂຟນເດີບໍ່ມີ. ຄວາມໝາຍຄືຖ້າໂຟນເດີໂຕນີ້ນະ ເຈົ້າບໍ່ໄດ້ສ້າງໄວ້ ດຽວມັນສ້າງໃຫ້ເຈົ້າເອງ ກໍຈະເປັນຄຳສັ່ງສ້າງໂຟນເດີ. ຕໍ່ມາຄື generate timestamp ເວລາເຮົາ save as file ມັນກໍຈະເປັນຊື່ເກົ່າສະເໝີແມ່ນບໍ່? ສະນັ້ນມັນຈະ generate ຊື່ໄຟລ໌ໃໝ່ໃຫ້ແບບອັດຕະໂນມັດ. ໃນທີ່ນີ້ມັນຈະໃຊ້ເປັນ format ຂອງວັນເດືອນປີ ແທນຊື່ໄຟລ໌ ແລ້ວກໍຕາມດ້ວຍນາມສະກຸນຂອງໄຟລ໌ເປັນ .xlsx ຄວາມໝາຍກໍຄືວ່າເປັນໄຟລ໌ Excel. ຄັນໃຜຢາກໄດ້ເປັນໄຟລ໌ PDF ກໍປ່ຽນເປັນ PDF. ອັນນີ້ໄດ້ເນາະ ຄືຊື່ໄຟລ໌ຫັ້ນນະ ຄັນເຮົາ save as ແລ້ວເຮົາຕ້ອງມາປ່ຽນຊື່ເອງຕະຫຼອດ ມັນກໍຈະບໍ່ເປັນອັດຕະໂນມັດແມ່ນບໍ່? ອັນນີ້ອັດຕະໂນມັດ ມັນກໍຈະປ່ຽນຊື່ໄຟລ໌ໃຫ້ເອງ ໂດຍການທີ່ວ່າມັນຈະຍຶດເວລາ ເພື່ອໃຫ້ໄຟລ໌ທັງຊື່ຕ່າງກັນ ຈະໄດ້ບໍ່ເຊບທັບກັນ. ຖັດມາມັນບອກວ່າ save workbook as new file ກໍຄືເຊບໄຟລ໌ໃໝ່ນະ ເທົ່ານີ້ ແປວ່າເຮົາບໍ່ໄດ້ປ່ຽນຫຍັງເລີຍ ບໍ່ໄດ້ມີຫຍັງໃຫ້ເຮົາປ່ຽນເລີຍ ກໍກົດອັນນັ້ນໄປ. ລອງເບິ່ງດູວ່າໂຄດເຮັດວຽກກ່ອນ ແຕ່ກ່ອນຈະລອງ ຂ້ອຍຕ້ອງໄດ້ເຊບໄຟລ໌ໂຕນີ້ກ່ອນ. ຂ້ອຍຈະເຊບໄຟລ໌ໂຕນີ້ຖິ້ມໄວ້ທີ່ໜ້າເດັສທັອບ. ເຊບ ຕ້ອງເຊບເປັນໄຟລ໌ມາໂຄເດ້ ຕ້ອງເຊບເປັນໄຟລ໌ມາໂຄ ເພາະວ່າໂຕນີ້ມັນເປັນໄຟລ໌ມາໂຄເດ້. ການຂຽນ VBA ເປັນມາໂຄ ກໍຕ້ອງໄດ້ເຊບເປັນໄຟລ໌ມາໂຄ ໃສ່ໜ້າເດັສທັອບ ກົດເຊບ. ໂອ້ ມັນຊ້ຳຊື່ກັນ ປ່ຽນເປັນ ເຊບໄປແລ້ວ ໄຟລ໌ຂ້ອຍ PPP. ມາລອງເບິ່ງວ່າໂຄດໃຊ້ງານໄດ້ບໍ່. ໃນໂຄດນີ້ແມ່ນປຣິນ ແລ້ວມັນເຊບໃຫ້ອັດຕະໂນມັດແມ່ນບໍ່? ແປວ່າຂ້ອຍຕ້ອງໄດ້ປຣິນຂໍ້ມູນ ກໍ Ctrl P ເປັນການສົມມຸດຂ້ອຍບໍ່ໄດ້ເຊື່ອມ ແລ້ວຂ້ອຍກົດປຣິນ ຈະສັງເກດ We didn't find anything to print. ໂອ້ ມັນບໍ່ເຫັນຫຍັງໃຫ້ປຣິນວ່າຊັ້ນ. ຂຽນໃຫ້ມັນເຫັນກ່ອນ. ໂອເຄ ໂອເຄ Ctrl P ໃໝ່ ກົດປຣິນ. ມັນຊິສ້າງໃຫ້ຂ້ອຍບໍ່? ລອງໄປເບິ່ງ. ຕອນນີ້ຂ້ອຍກົດປຣິນໄປແລ້ວ. ເດັສທັອບຂ້ອຍມັນຊິມີບໍ່? ມີໂຟນເດີໂຕນີ້ Save on print ໂຟນເດີທີ່ອັນເຂົາບອກໃຫ້ໄປປ່ຽນ ດັບເບິນຄລິກເຂົ້າໄປ. ມີມາສອງອັນພຸ້ນນະ. ລອງເປີດເບິ່ງ ຈະເຫັນວ່າ ຊື່ມັນຈະຕໍ່ທ້າຍໄປແບບນີ້ ໂດຍມັນຈະໃຫ້ເປັນວັນທີ. ດັບເບິນຄລິກເປີດຂຶ້ນມາ ເປີດບໍ່ໄດ້. Excel cannot open ເພາະວ່າໄຟລ໌ຟໍແມັດມັນບໍ່ຖືກຕ້ອງ. ຂ້ອຍກໍພໍຄິດໄວ້ລະວ່າມັນຈະເປີດບໍ່ໄດ້ ເພາະວ່າໄຟລ໌ຕົ້ນສະບັບຂອງເຮົານີ້ເປັນ XLSM ຫຼືວ່າໄຟລ໌ມາໂຄຣທີ່ມີໂຄດຢູ່ ແລ້ວເຮົາເຊບແອສລະ ມັນກໍຄືກັບວ່າເຊບແຍກໄປ ມັນກໍຈະມີມາໂຄຣຄືກັນແມ່ນບໍ່? ແລ້ວຖ້າເປັນໄຟລ໌ມາໂຄຣ ແຕ່ເຈົ້າໄປໃສ່ເປັນ XLSX ແບບນີ້ນະ ມັນເປັນໄຟລ໌ Excel ທົ່ວໄປ ມັນບໍ່ໄດ້. ຖ້າຂ້ອຍລອງປ່ຽນເປັນ M ລົງທ້າຍ ໂອ້ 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 ມັນເປັນເລື່ອງປົກກະຕິ. ຂ້ອຍປ່ຽນເປັນ M ລົງທ້າຍ ກໍຄືເປັນໄຟລ໌ມາໂຄຣ ແລ້ວຂ້ອຍລອງເຮັດໃໝ່. Ctrl P ກົດເຊບ ໄປເບິ່ງ ນີ້ ໂຕທີສາມມາແລ້ວ. ຈະເຫັນວ່ານາມສະກຸນມັນຕ່າງກັນເດີ ໂຕນີ້ໂຕ X ລົງທ້າຍ ໂຕນີ້ໂຕ M ລົງທ້າຍ. ເປີດໂຕ M ເດ້ ເປີດໄດ້ ເຫັນບໍ່? ນີ້ ຊື່ໄຟລ໌ມັນ. ແປວ່າຖ້າໃຜທີ່ຢາກໄດ້ໂຄດໂຕນີ້ກໍຕ້ອງໄປຂຽນເພີ່ມອີກວ່າ ມັນບໍ່ໄດ້ ຢາກໃຫ້ໄດ້ເປັນໄຟລ໌ໂຕນີ້ໄດ້ບໍ່? ກໍລອງຊໍໆມັນໄປເບິ່ງ ໃຫ້ມັນແປງໃຫ້ເນາະ. ກໍປະມານນີ້ສຳລັບການນຳໃຊ້ AI ເຂົ້າໃນການຂຽນສູດວິເຄາະຂໍ້ມູນ ຫຼືວ່າຈະເປັນການຂຽນໂຄດ VBA. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ ແຊ ຫຼື ຄອມເມັນມາບອກກັນແດ່. ແລະ ໃຜທີ່ຍັງບໍ່ໄດ້ຕິດຕາມ ຢ່າລືມເຂົ້າໄປກົດຕິດຕາມ ກົດກະດິ່ງແຈ້ງເຕືອນໄວ້ ເພາະຂ້ອຍຍັງມີຄລິບໃໝ່ໆ ຄວາມຮູ້ດີໆ ທີ່ຈະແຈ້ງເຕືອນຫາ. ກ່ອນຈາກກັນໃນມື້ນີ້ ຄິດຫາ Word Excel ໃຫ້ຄິດຫາ Excel for Fun. ສຳລັບຄລິບນີ້ ຂໍຈົບພຽງເທົ່ານີ້.